ໃສໆ ໂຕໃດມັນຖືກ ໂຕໃດ ໂຕໃດ ກະຮອກ ໃສ ເອົາແລ້ວ ຖືກກະຮອກແລ້ວພີ່ນ້ອງ ນີ້ ນີ້ຖືກກະຮອກ ໂອ້ຍ ບໍ່ທັນຕາຍ ຍັງໆ ນີ້ເນາະ. ໂອ້ ກະຮອກພີ່ນ້ອງເອີຍ ໝານເວີຍ ຖືກກະຮອກ ຖືກກະຮອກ ເອົາ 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 ຍັງດີໆ ເດ້ເນາະ ໄດ້ແລ້ວ ໝານແລ້ວ ເຫັນບໍ່ ນີ້ ນີ້ ກະຮອກພີ່ນ້ອງ ຖືກກະຮອກ. ອ້າວ ໂທ້ ໄດ້ແລ້ວ ຖືກມື້ເຊົ້ານັ້ນນະເນາະ ຂະຫຍັນມັນຖືກມື້ເຊົ້ານີ້ແຫຼະ ມື້ເຊົ້ານີ້ມັນຖືກເນາະ ຢ່າ ພະເຈົ້າຢ່າຊິຄົບເດີ ນ້ອງໝານີ້ ໃສລະຍັງໂຕໜຶ່ງນະ. ໝານແລ້ວ ຢາມແຕ່ພຸ້ນ ບໍ່ຕິດສາມສີ່ຫຼັງແລ້ວ ອອກຄືນເນາະ ກັບເຮົາມັນບໍ່ເປັນ ມີແຕ່ຂີ້ໝ້ຽງ ແລ້ວກະເປັນກັບໜ້ອຍແດ່ ມັນບໍ່ຢູ່. ບໍ່ຢູ່ ເພາະໜູມັນໃຫຍ່. ແມ່ນ ບໍ່ຢູ່ເພາະໜູມັນໃຫຍ່ ຄືອ້າຍເພິ່ນວ່າ. ມັນບໍ່ຄືໜູຢູ່ນາໃດ ໜູປ່ານີ້ແຂງແຮງ. ໂອ້ໂຫ ໂອ້ໂຫ ໄດ້ກະຮອກແລ້ວພີ່ນ້ອງ ໂອ້ໂຫ ໄດ້ກະຮອກແລ້ວ ໂຕດີໆ ເນາະ. ມື້ນີ້ຊິໄດ້ຕົ້ມໂພນກະຮອກ. ແນ່ນອນແລ້ວມື້ນີ້ເຮົາ ຕົ້ມໂພນ. ແຊບໆ ເນາະ.